ຄຳຕາ ໄປຊື້ຂະໜົມກິນໄປ. ໄປໂລດມຶງນະ ກູບໍ່ມີເງິນ. ຢ່າມາຕົວະກູນະ ເງິນອອກງານນະບັກຫຼາຍໆນະ. ເອີ ກູປະຢັດໄວ້. ປະຢັດເງິນໄວ້ເຮັດຫຍັງ? ຊື້ກິນໂລດນະ ຈ້ຳຂະໜົມກັບນ້ຳໜຶ່ງ. ມຶງຟັງກູເດີ ໃກ້ຊິເຂົ້າໂຮງຮຽນແລ້ວ ຈັກໜ້ອຍກໍຊິໄດ້ໄປລົງທະບຽນຈົດຊື່ເສຍເງິນ ແລ້ວຍັງຊິໄດ້ຊື້ໂສ້ງເສື້ອ ເກີບນັກຮຽນ ກະເປົາ ອຸປະກອນການຮຽນ ໄມ້ບັນຖອກ ໄມ້ບັນທັດ. ອຸປະກອນການຮຽນມັນໄດ້ໃຊ້ເງິນຫຼາຍ ຖ້າເຮົາປະຢັດເງິນໄວ້ນີ້ ເຮົາກໍຈັ່ງຈະມີເງິນຈ່າຍໄປຊື້ໂສ້ງນັກຮຽນ. ແຕ່ຖ້າບໍ່ມີເງິນນີ້ ເຮົາກໍຊິໄດ້ຂໍນຳພໍ່ແມ່ ແລ້ວເປັນພາລະພໍ່ແມ່. ຖ້າມີເງິນເຮົາກໍຈ່າຍເອງ. ມັນກໍຄືກັນ ຈ່າຍຟຸມເຟືອຍຫຼາຍນະ ຈ້ອຍຮອດມື້ມາບໍ່ມີເງິນຈ່າຍ ຈ້ອຍກໍບໍ່ເຫຼືອ ຈະໄດ້ຂໍພໍ່ແມ່. ເຮົາກໍໃຫຍ່ແລ້ວເດ້ ເຮົາຊິກິນເຮັດຫຍັງຂະໜົມນະ? ເຮົາກໍປະຢັດເງິນໄວ້ ອັນໃດພໍຈ່າຍໄດ້ເຮົາກໍຈ່າຍ. ຖ້າມຶງບໍ່ຢາກປະຢັດເງິນໄວ້ຈ່າຍຄ່າໂຮງຮຽນຊ່ວຍພໍ່ຊ່ວຍແມ່ມຶງ ມຶງກໍໄປໂລດມຶງນະ ກູບໍ່ໄປ. ຢ່າແຫຼະ ກູບໍ່ໄປລະ. ກູຊິຈົ່ງເງິນໄວ້ເສຍຄ່າໂຮງຮຽນ ຊື້ປຶ້ມ ຊື້ບິກ ຊື້ສໍ ແລະ ຊຸດນັກຮຽນ ຈຶ່ງບໍ່ໄດ້ຂໍເງິນນຳພໍ່ແມ່ ແລະ ແບ່ງເບົາພາລະຂອງພໍ່ແມ່ອີກ.